ສະບາຍດີຊາວເນັດທັງຫຼາຍເນາະ, ມື້ນີ້ຊິຂໍແບ່ງປັນຄວາມຮູ້ເລັກນ້ອຍກ່ຽວກັບການສະແກນເອກະສານເນາະ, ເພາະວ່າປັດຈຸບັນນີ້ການນຳໃຊ້ສື່ອອນລາຍ ຫຼືວ່າໃຊ້ແອັບພລິເຄຊັນໃນການສົ່ງຂໍ້ມູນຕ່າງໆ ກໍເຫັນວ່າສະດວກສະບາຍ, ກໍຄິດວ່າຖ້າຫາກເຮົາໃຊ້ປະໂຫຍດຈາກມັນກໍຄົງຈະເປັນການດີເນາະ. ເພາະວ່າຫຼາຍໆຄົນມັກສົ່ງເອກະສານໃຫ້ ກໍເຫັນວ່າມັນບໍ່ແຈ້ງຫັ້ນນະ, ໜັງສືສະເໜີບໍ ເອກະສານຫຍັງຕ່າງໆເນາະ, ກໍເລີຍຢາກມາແບ່ງປັນປະສົບການ ຫຼືວ່າຄວາມຮູ້ເລັກນ້ອຍທີ່ໄດ້ສຶກສາມາ ລອງເອົາມານຳໃຊ້ເບິ່ງເນາະ. ສ່ວນຫຼາຍແມ່ນຄົນທີ່ເຮັດວຽກກັບເອກະສານ, ບາງເທື່ອນີ້ເຮົາບໍ່ຢາກໄປສົ່ງດ້ວຍຕົນເອງ, ກໍຄິດວ່າທາງນີ້ກໍໜ້າຈະໄດ້ເນາະ, ແບບແຕ່ກ່ອນເຮົາກໍໃຊ້ແຟັກ, ດຽວນີ້ສົ່ງທາງວັອດແອັບ ທາງລາຍ ທາງເມັດເຊັນເຈີ ກໍຄົງຊິບໍ່ມີບັນຫາ, ມີແຕ່ວ່າເຮົາໄປແລ້ວກໍປິ່ນເອົາ ແລ້ວໄປສະເໜີກົມກອງ ຫຼືວ່າສະເໜີຫົວໜ້າເພິ່ນພິຈາລະນາວ່າຊັ້ນຊະ. ສຳລັບເອກະສານ ຖ້າເຮົາຖ່າຍຮູບດ້ວຍກ້ອງຖ່າຍຮູບທຳມະດາ ມັນກໍອາດຈະບໍ່ແຈ້ງປານໃດເນາະ. ສະນັ້ນ ທ່ານໃດທີ່ໃຊ້ iOS ກໍເຂົ້າໄປທີ່ App Store, ທ່ານໃດທີ່ວ່າໃຊ້ອັນ Android ກໍເຂົ້າໄປທີ່ Play Store. ເວົ້າຖືກຫຼືເວົ້າຜິດນີ້ເນາະ? ສົມມຸດວ່າ App Store ຂອງເຮົາມັນຢູ່ໃສ? App Store ກໍພິມຄຳວ່າ ເຂົ້າໄປຕົວ search ຄົ້ນຫາ Cam Scanner ເນາະ, ຄົ້ນຫາ Cam Scanner. ກໍຄິດວ່າຫຼາຍໆຄົນກໍຊິໄດ້ໃຊ້ຢູ່, ເຄີຍໃຊ້ ແລ້ວກໍໃຊ້ຢູ່ປັດຈຸບັນນີ້, ແຕ່ວ່າຍັງມີອີກຫຼາຍຄົນທີ່ບໍ່ທັນຮູ້ເນາະ. Cam Scanner ນີ້ ຕົວນີ້ກໍມີແຕ່ວ່າ install ຫຼືວ່າຕິດຕັ້ງເລີຍເນາະ. ຂ້າພະເຈົ້າຕິດຕັ້ງແລ້ວ ກໍຊິບໍ່ໄດ້ໂຫຼດເນາະ. ໃນກໍລະນີທີ່ເຮົາເຂົ້າມາປຶບ ໜ້າຕ່າງມັນຈະເປັນແບບນີ້. ຖ້າເຮົາບໍ່ມີເອກະສານ ມັນກໍຈະບໍ່ເຫັນເອກະສານຂຶ້ນເນາະ. ກົດໄປທີ່ມີຮູບ ກ້ອງຖ່າຍຮູບປຶບ ບັດນີ້ເອກະສານ ຕົວຢ່າງເອກະສານຂອງເຮົາແບບນີ້ເນາະ, ເຮົາຢາກໃຫ້ມັນແຈ້ງແບບດຽວກັບເຮົາສະແກນຈາກເຄື່ອງສະແກນເນີ ຫຼືວ່າເຄື່ອງປຣິນເຕີທີ່ມີສະແກນເນີເນາະ. ຖ່າຍຮູບປຶບ ໂອເຄ ແລ້ວຕົວນີ້ເຮົາສາມາດເລືອກປັບຂະໜາດໄດ້ວ່າຊິເອົາຂະໜາດ A4 ຂະໜາດແນວໃດໃຫ້ມັນງາມ ບໍ່ໃຫ້ມັນເຫັນໂຕະ ຕົວຢ່າງ ເພາະວ່າຕົວນີ້ມັນຈະເຫັນໂຕະຢູ່ເນາະ. ເຮົາກໍຂະຫຍັບມາ ບາງອັນມັນຈະໂອໂຕ້ໃຫ້ເລີຍ ຖ້າມັນ ກ້ອງເຮົາຈັບໄດ້ມຸມພໍດີເນາະ. ຕົວຢ່າງເຮົາບໍ່ຢາກໄດ້ນີ້ ເຮົາກໍຄຣອບມາສ່ຳນີ້, ເຮົາຢາກໄດ້ໝົດເຈ້ຍກໍເອົາສ່ຳນີ້ ຕົວຢ່າງເນາະ. ກົດ next step ຫຼືວ່າຢາກໝູນກໍໄດ້ ຢາກປິ່ນໄປປິ່ນມາກໍໄດ້ ນີ້ undo ກໍໄດ້. ຄັນເຮົາໂອເຄແລ້ວກໍກົດ next step ເລີຍ ປຶບ ນີ້ ມີຫຼາຍສີໃຫ້ເລືອກເດ້. ກົດຫຼາຍສີໃຫ້ເລືອກ Magic Color Lighten ແລ້ວແຕ່ຕົວໃດທີ່ມັນເໝາະສົມກັບເອກະສານເຮົາ. Black and White ຕົວນີ້ເນາະ ກໍໜ້າຈະໂອເຄ ຖ້າເປັນເອກະສານທີ່ເປັນຂາວດຳ. Grayscale ກໍຈະມີມົວໆໄດ້ໜ້ອຍໜຶ່ງ. Black and White 2 ຕົວນີ້ແມ່ນຕົວທີສອງ ຕົວທີໜຶ່ງ ແລ້ວແຕ່ຄວາມສະດວກກັບເອກະສານເນາະ. ຫຼັງຈາກປຶບ ລຽບຮ້ອຍ ຕົວນີ້ເຮົາສາມາດແອັດເພີ່ມ ຢາກໄດ້ຮູບຢູ່ໃນໂຟນເດີດຽວກັນ ຢາກໄດ້ເອກະສານໃນໂຟນເດີດຽວກັນ ກໍຖືວ່າແອັດເພີ່ມ ຫຼືວ່າອິມພອດເຂົ້າມາອີກກໍໄດ້. ໃນກໍລະນີທີ່ແບບຈັ່ງຊີ້ແລ້ວເນາະ ເຮົາເຮັດແລ້ວ ແລ້ວມັນຈະຢູ່ລຽງຕາມລຳດັບຂຶ້ນມາ ລ່າສຸດ ປຶບເຂົ້າມາເນາະ ມັນຈະຢູ່ນີ້. ເວລາເຮົາຢາກສົ່ງ ເຮົາຢາກຕິກໄປຢູ່ໄອ້ໂຟນເດີທີ່ເປັນຮູບ ເຮົາກໍສາມາດເອົາໄປໄດ້ To Album ໄປຢູ່ກັບຈຸໄອ້ຮູບຈຸຫຍັງຫັ້ນເນາະ. ໃຊ່ແຫຼະ ຫຼືວ່າຢາກຈະແຊເລີຍ ສົ່ງໃຫ້ວັອດແອັບຫຍັງຕ່າງໆເລີຍກໍໄດ້ ເປັນ JPEG ກໍມີ ເປັນ PDF ກໍໄດ້. ຕົວຢ່າງວ່າຢາກເປັນ JPEG ເນາະ ຈະສົ່ງເຂົ້າຕົວໃດເລືອກເອົາ WeChat Facebook Twitter. ໃນກໍລະນີທີ່ຢາກສົ່ງເປັນວັອດແອັບ ເຮົາກໍໄປ PDF ກໍໄດ້ເນາະ PDF ກໍຈະສະດວກ ເພາະເອກະສານມັນຈະມີ WeChat ມີ Line ມີ Messenger ມີວັອດແອັບ ສົ່ງໄປເລີຍ. ຕົວຢ່າງວ່າສົ່ງໃຫ້ຜູ້ໃດເນາະ ສະດວກສະບາຍ. ຕົວຢ່າງສົ່ງໃຫ້ວັນນາ ກໍຕິກກໍເນັກໄປເລີຍເນາະ. ອັນນີ້ຊິບໍ່ສົ່ງ ຕົວຢ່າງວ່າສົ່ງ ໂອເຄ ຕົວຢ່າງວ່າສົ່ງ ອຶບ ຈະສັງເກດເຫັນວ່າເອກະສານເຮົາມັນຈະແຈ້ງຊັດເຈນ ຄືແບບເຮົາສະແກນ ບາງເທື່ອຍັງຄິດວ່າແຈ້ງກວ່າສະແກນທີ່ເປັນເຄື່ອງຈັກສະແກນເນີອີກ. ຕົວນີ້ຖ້າເຮົາບໍ່ຢາກໃຫ້ມີວໍເຕີມາກ ຫຼືວ່າລາຍນ້ຳນີ້ ກໍສາມາດຄລິກອອກໄດ້ ແຕ່ວ່າຕ້ອງໄດ້ຈ່າຍເງິນຊື້ແອັບພລິເຄຊັນເນາະ. ແຕ່ຖ້າບໍ່ຢາກໃຫ້ມີ ເຮົາກໍເຮັດເປັນ JPEG ຖ້າເຮົາຢາກ ບໍ່ຢາກໃຫ້ມີວໍເຕີມາກ ກໍບໍ່ໜ້າຈະມີບັນຫາເນາະ. ໂຕນີ້ວໍເຕີມາກນີ້ຈະໃຫ້ເຊົ່າເອົາ 4.99 ໂດລາຕໍ່ເດືອນ, 49.99 ຕໍ່ປີ. ຄິດວ່າບໍ່ຈຳເປັນເນາະ. ກໍມີສ່ຳນີ້. ຫວັງວ່າຈະໃຫ້ຄວາມຮູ້ບໍ່ຫຼາຍກໍໜ້ອຍເນາະ ສຳລັບຜູ້ໃດທີ່ເຮັດວຽກກັບເອກະສານ. ບາງເທື່ອນີ້ຈະໄປສົ່ງເອກະສານກໍໃຊ້ເວລາໃນການເດີນທາງໄກ. ຄິດວ່າການສົ່ງແບບນີ້ກໍຄົງຈະສະບາຍ. ຜູ້ທີ່ຮັບກໍສາມາດເອົາອອກມາປິ່ນ ແລ້ວກໍໄປສະເໜີອົງກອນຂອງທ່ານໄດ້ເນາະ. ຖ້າທ່ານມີບັນຫາອັນໃດຢາກປຶກສາກໍຍິນດີເນາະ, ສົ່ງຂໍ້ຄວາມ ຫຼືວ່າປະກອບຄຳເຫັນຢູ່ຂ້າງລຸ່ມຂອງຄລິບ.